ການນຳຈາກສີ່ກະຊວງໄດ້ລົງຕິດຕາມເຄື່ອງຂອງກາງຄະດີລັກລອບຊື້ຂາຍຊາກສັດປ່າ ແລະ ຊິ້ນສ່ວນສັດປ່າປະເພດຫວງຫ້າມ. Time to share. ສຳຜັດການເດີນທາງແບບໃໝ່ໄປກັບ Migura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄືກ່ຽວຂ້ອງກັບການນຳຈາກສີ່ກະຊວງໄດ້ລົງຕິດຕາມເຄື່ອງຂອງກາງຄະດີລັກລອບຊື້ຂາຍຊິ້ນສ່ວນສັດປ່າປະເພດຫວງຫ້າມ. ໃນວັນທີ 25 ສິງຫາ 2026 ພົນໂທ ວັນທອງ ກອງມະນີ ເລຂາທິການສູນກາງພັກ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ພ້ອມດ້ວຍລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ກະຊວງວັດທະນະທຳ ແລະ ທ່ອງທ່ຽວ, ກະຊວງສາທາລະນະສຸກ ໄດ້ລົງຕິດຕາມເຄື່ອງຂອງກາງຄະດີລັກລອບຊື້ຂາຍຊິ້ນສ່ວນສັດປ່າທີ່ຫວງຫ້າມ, ເປັນກຽດຕ້ອນຮັບໂດຍພົນຕີ ກອງສະຫວັດ ບຸນລ້ຽງ ລັດຖະມົນຕີຫົວໜ້າກົມໃຫຍ່ຕຳຫຼວດກະຊວງປ້ອງກັນຄວາມສະຫງົບ ພ້ອມດ້ວຍຄະນະ, ພັນເອກ ຂາວພອນ ພົມມະຈັນ ຫົວໜ້າກົມຕຳຫຼວດສິ່ງແວດລ້ອມ ແລະ ພັນໂທ ຖາວອນ ແກ້ວພິລາ ຮອງຫົວໜ້າກົມຕຳຫຼວດສິ່ງແວດລ້ອມ ກົມໃຫຍ່ຕຳຫຼວດກະຊວງປ້ອງກັນຄວາມສະຫງົບ ໄດ້ລາຍງານໃຫ້ຮູ້ວ່າ ໃນວັນທີ 16 ສິງຫາ 2026 ເວລາປະມານ 13 ໂມງ 15 ນາທີ, ເຈົ້າໜ້າທີ່ກົມຕຳຫຼວດສິ່ງແວດລ້ອມ ກົມໃຫຍ່ຕຳຫຼວດກະຊວງປ້ອງກັນຄວາມສະຫງົບ ໄດ້ສົມທົບກັບກອງບັນຊາການ ປກສ ແຂວງບໍລິຄຳໄຊ ແລະ ປກສ ເມືອງປາກກະດິງ ເຂົ້າແກ້ໄຂຄະດີລັກລອບຊື້ຂາຍຊາກສັດປ່າ ແລະ ຊິ້ນສ່ວນສັດປ່າທີ່ຫວງຫ້າມ ມີໄວ້ໃນຄອບຄອງຢູ່ຣີສອດໂນນສະຫວັນ ຕັ້ງຢູ່ບ້ານໂພນຈະເລີນ ຄຸ້ມໂພນງາມ ເມືອງປາກກະດິງ ແຂວງບໍລິຄຳໄຊ. ຜ່ານການເຂົ້າກວດຄົ້ນ ສາມາດກັກຕົວເປົ້າໝາຍຖືກສົງໄສ ເຊິ່ງວ່າເປັນຄົນຕ່າງປະເທດຈຳນວນ 11 ຄົນ, ເປັນເພດຍິງໜຶ່ງຄົນ ແລະ ຍຶດຊິ້ນສ່ວນສັດປ່າຫວງຫ້າມໄດ້ຫຼາຍປະເພດ ເຊັ່ນ ຊິ້ນສ່ວນຄ້າຍຄືງາຊ້າງ ລວມນ້ຳໜັກແມ່ນ 1,755.6 ກິໂລກຣາມ, ຊາກສັດປ່າຄ້າຍຄືເສືອດຳສອງໂຕ ນ້ຳໜັກແມ່ນ 45.5 ກິໂລກຣາມ ແລະ ອື່ນໆອີກຫຼາຍລາຍການ ພ້ອມດ້ວຍພາຫະນະລົດໃຫຍ່ສອງຄັນ. ການກະທຳດັ່ງກ່າວແມ່ນການລະເມີດຕໍ່ກົດໝາຍວ່າດ້ວຍສັດນ້ຳ ແລະ ສັດປ່າ ມາດຕາທີ 52 ຫ້າມບຸກຄົນ ແລະ ກະການຈັດຕັ້ງທັງພາຍໃນ ແລະ ຕ່າງປະເທດທີ່ຢູ່ ສປປ ລາວ ນຳເອົາສັດນ້ຳ ແລະ ສັດປ່າປະເພດຫວງຫ້າມທີ່ຍັງມີຊີວິດ, ຊາກ, ຊິ້ນສ່ວນ ແລະ ອະໄວຍະວະຕ່າງໆຂອງສັດປ່າ ອອກຈາກຖິ່ນທີ່ຢູ່ອາໄສມາໄວ້ໃນຄອບຄອງ, ຫ້າມລັກລອບຫາ, ລ່າ, ຊື້ຂາຍ ແລະ ມີໄວ້ໃນຄອບຄອງສັດນ້ຳສັດປ່າ ໂດຍບໍ່ໄດ້ຮັບອະນຸຍາດ ແລະ ຍັງຜິດຕໍ່ປະມວນກົດໝາຍອາຍາມາດຕາ 334 ບຸກຄົນໃດຫາກລັກລອບເອົາສັດນ້ຳ ແລະ ສັດປ່າປະເພດຫວງຫ້າມທີ່ຍັງມີຊີວິດ, ຊາກ ຫຼືວ່າຊິ້ນສ່ວນ ແລະ ອະໄວຍະວະຕ່າງໆຂອງສັດເພື່ອຄ້າຂາຍ ຫຼືວ່າມີໄວ້ໃນຄອບຄອງ ຈະຖືກລົງໂທດຕັດອິດສະຫຼະພາບຕັ້ງແຕ່ 3 ເດືອນ ຫາ 5 ປີ ແລະ ຈະຖືກປັບໃໝຕັ້ງແຕ່ 3 ລ້ານກີບ ຫາ 10 ລ້ານກີບ. ມາດຕາທີ 335 ບຸກຄົນໃດຫາກໄດ້ນຳເຂົ້າ, ສົ່ງອອກ ຫຼືວ່າສົ່ງອອກຄືນ, ນຳຜ່ານ ຫຼືວ່າເຄື່ອນຍ້າຍສັດນ້ຳ ແລະ ສັດປ່າ ລວມທັງຊິ້ນສ່ວນ, ອະໄວຍະວະ ແລະ ຜະລິດຕະພັນຕ່າງໆ ໂດຍບໍ່ຖືກຕ້ອງຕາມກົດໝາຍ ແລະ ລະບຽບການທີ່ກ່ຽວຂ້ອງກັບສົນທິສັນຍາວ່າດ້ວຍການຄຸ້ມຄອງສັດປ່າ ແລະ ພັນພືດທີ່ໃກ້ຈະສູນພັນ ຈະຖືກລົງໂທດຕັດອິດສະຫຼະພາບຕັ້ງແຕ່ 3 ເດືອນ ຫາ 5 ປີ ແລະ ຈະຖືກປັບໃໝສອງເທົ່າຂອງມູນຄ່າຄວາມເສຍຫາຍທີ່ເກີດຂຶ້ນ. ປັດຈຸບັນຄະດີດັ່ງກ່າວ ເຈົ້າໜ້າທີ່ກຳລັງດຳເນີນການສືບສວນສອບສວນ ແລະ ກະເກັບກຳຂໍ້ມູນລາຍລະອຽດແຫຼ່ງທີ່ມາ ແລະ ຈຸດໝາຍສົ່ງຕໍ່ຊິ້ນສ່ວນ ແລະ ກະຊາກສັດປ່າດັ່ງກ່າວ ພ້ອມທັງດຳເນີນຄະດີຕໍ່ຜູ້ທີ່ວ່າມີສ່ວນກ່ຽວຂ້ອງຢ່າງເຂັ້ມງວດ. ອັນນີ້ຄືເນື້ອໃນຂອງຂ່າວເນາະ, ຂອງກາງໃນຄະດີນີ້ຖືວ່າຫຼາຍສົມຄວນ, ກໍຖືວ່າຫຼາຍແທ້ ແລະ ກໍມູນຄ່າກໍຄົງຈະມະຫາສານຄືກັນ ຫາກວ່າລອດໄປໄດ້ເນາະ. ກໍຄືສັດພວກນີ້ຄາດເດົາວ່າສ່ວນໃຫຍ່ໜ້າຈະນຳເຂົ້າຈາກຕ່າງປະເທດ ແລະ ລາວເຮົາອາດຈະເປັນພຽງທາງຜ່ານເທົ່ານັ້ນ, ເພາະວ່າຊາກຫຼາຍປານນັ້ນຢູ່ລາວເຮົາໜ້າຈະບໍ່ມີເນາະ, ເພາະວ່າຕະຫຼາດທີ່ຮັບຊື້ຊິ້ນສ່ວນສັດປ່າທີ່ໃຫຍ່ທີ່ສຸດກໍຄືຈີນແຜ່ນດິນໃຫຍ່, ຕໍ່ມາກໍຈະເປັນພວກຮົງກົງ ແລະ ກໍໄຕ້ຫວັນ. ເວົ້າງ່າຍໆກໍຄືໃນພວກກຸ່ມຄົນຈີນທີ່ວ່າເຂົາມັກສະສົມຂອງປະເພດນີ້. ເຊິ່ງມັນເປັນເລື່ອງຂອງຄວາມເຊື່ອໃນຫຼາຍດ້ານ, ໂດຍສະເພາະໃນດ້ານເລື່ອງຂອງການເສີມບາລະມີ, ເສີມສິລິມົງຄົນໃຫ້ແກ່ຊີວິດເນາະ, ຍິ່ງຫາຍາກກໍຍິ່ງມີບາລະມີສູງ ແລະ ກະລວມທັງສັບພະຄຸນທາງຢາທີ່ເຂົາເຈົ້າເຊື່ອກັນແບບນັ້ນ, ຍິ່ງຫາຍາກຍິ່ງມີສັບພະຄຸນທີ່ດີຕໍ່ສຸຂະພາບ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືສະຫະລັດອາເມລິກາໄດ້ສືບຕໍ່ຊ່ວຍເຫຼືອ ສປປ ລາວ ໃນວຽກງານເລື່ອງຂອງການເກັບກູ້ລະເບີດທີ່ຍັງບໍ່ທັນແຕກທີ່ຕົກຄ້າງຕັ້ງແຕ່ປາງສົງຄາມ. ສະຫະລັດອາເມລິກາຢືນຢັນຈະສືບຕໍ່ຊ່ວຍເຫຼືອ ສປປ ລາວ ໃນການເກັບກູ້ລະເບີດທີ່ຍັງບໍ່ທັນແຕກ ຫຼືວ່າ UXO ເຊິ່ງເປັນໜຶ່ງໃນອຸປະສັກກີດຂວາງການພັດທະນາປະເທດ ເພື່ອທີ່ຈະເຮັດໃຫ້ປະຊາຊົນລາວມີຄວາມປອດໄພ ແລະ ສາມາດເພິ່ງພາຕົນເອງໄດ້. ເມື່ອບໍ່ດົນມານີ້ ທ່ານອຸປະທູດ ມິເຊລ ອາວລໍ ໄດ້ເຂົ້າຮ່ວມພິທີເປີດໂຄງການສຳຫຼວດ ແລະ ກະເກັບກູ້ລະເບີດໄລຍະໃໝ່. ໂຄງການນີ້ໄດ້ຮັບທຶນຈາກອາເມລິກາ ແລະ ກະຈັດຕັ້ງປະຕິບັດໂດຍອົງການ The HALO Trust ເຊິ່ງຈະດຳເນີນໄປຈົນເຖິງເດືອນກັນຍາປີ 2027. ແຂວງສະຫວັນນະເຂ ຂດແມ່ນໜຶ່ງໃນແຂວງທີ່ມີລະເບີດຕົກຄ້າງຫຼາຍທີ່ສຸດໃນ ສປປ ລາວ ແລະ ເປັນແຂວງທີ່ໄດ້ຮັບຜົນກະທົບ ແລະ ກະໄດ້ຮັບທຶນຊ່ວຍເຫຼືອດ້ານນີ້ຈາກອາເມລິກາຫຼາຍທີ່ສຸດເຊັ່ນດຽວກັນ. ປັດຈຸບັນມີພະນັກງານເກັບກູ້ລະເບີດຫຼາຍກວ່າ 1000 ຄົນທີ່ໄດ້ຮັບການສະໜັບສະໜູນຈາກທຶນນີ້. ການຊ່ວຍເຫຼືອຄັ້ງນີ້ມີເປົ້າໝາຍສຳຄັນກໍຄືປົກປ້ອງປະຊາຊົນໃນທ້ອງຖິ່ນໃຫ້ປອດໄພຈາກໄພຂົ່ມຂູ່ຂອງລະເບີດ, ສ້າງພື້ນທີ່ປອດໄພ ແລະ ກະເພື່ອຊຸກຍູ້ການເຮັດກະສິກຳ ແລະ ການພັດທະນາເສດຖະກິດ, ສ້າງຄວາມປອດໄພໃຫ້ແກ່ນັກທຸລະກິດ ແລະ ນັກທ່ອງທ່ຽວທັງຄົນລາວ ແລະ ຄົນອາເມລິກາທີ່ເດີນທາງເຂົ້າມາໃນລາວ. ນອກຈາກແຂວງສະຫວັນນະເຂດແລ້ວ, ອາເມລິກາຍັງສືບຕໍ່ໃຫ້ທຶນແກ່ The Halo Trust ແລະ ອົງການອື່ນໆ ເພື່ອເກັບກູ້ລະເບີດໃນອີກເກົ້າແຂວງທົ່ວປະເທດລາວ, ໂດຍຈະເນັ້ນການເຮັດວຽກທີ່ໂປ່ງໃສ, ກວດສອບໄດ້ ແລະ ກະເປັນປະໂຫຍດຮ່ວມກັນຂອງທັງສອງປະເທດ. ອັນນີ້ຄືເນື້ອໃນຂອງຂ່າວເນາະ, ຄົງຈະໃຊ້ເວລາອີກນານຫຼາຍຊົ່ວອາຍຸຄົນກວ່າທີ່ຈະເກັບໝົດເນາະ, ເພາະວ່າມັນຫຼາຍພິລຶກ, ເພາະວ່າລາວນີ້ຖືວ່າເປັນປະເທດທີ່ຖືກຖິ້ມລະເບີດຫຼາຍທີ່ສຸດໃນໂລກ ແລະ ກະເປັນປະເທດທີ່ມີລະເບີດຕົກຄ້າງຫຼາຍທີ່ສຸດໃນໂລກເຊັ່ນດຽວກັນ. ເຊິ່ງພື້ນທີ່ສີແດງແນ່ນອນລະຢູ່ກັນຢ່າງຫວາດລະແວງ, ໂດຍສະເພາະພື້ນທີ່ໃນແຂວງສະຫວັນນະເຂດ ແຖວເມືອງເຊໂປນ ແລະ ກະແຂວງຊຽງຂວາງ ຖືວ່າເປັນພື້ນທີ່ສີແດງ, ໂດຍສະເພາະກຸ່ມຄົນທີ່ວ່າເຮັດຮົ້ວເຮັດສວນ ຫຼືວ່າຊາວກະສິກອນ, ອັນນີ້ຖືວ່າມີຄວາມສ່ຽງໂດຍກົງ ເພາະວ່າມີການຂຸດຄົ້ນໜ້າດິນ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືລັດຖະບານຍີ່ປຸ່ນຊ່ວຍເຫຼືອ ກໍຄືການກໍ່ສ້າງລະບົບນ້ຳລິນທີ່ແຂວງຊຽງຂວາງຂອງ ສປປ ລາວ. ວັນທີ 24 ສິງຫາ 2026 ລັດຖະບານຍີ່ປຸ່ນໃຫ້ການຊ່ວຍເຫຼືອເປັນມູນຄ່າ 40,570 ໂດລາສະຫະລັດ ໃນໂຄງການກໍ່ສ້າງລະບົບນ້ຳລິນບ້ານນາປັນ ແຂວງຊຽງຂວາງ ພາຍໃຕ້ໂຄງການຊ່ວຍເຫຼືອລ້າຂັ້ນຮາກຖານ ຫຼືວ່າ GGP. ພິທີເຊັນສັນຍາໃນຄັ້ງນີ້ແມ່ນການສະໜັບສະໜູນທຶນຮອນເພື່ອກໍ່ສ້າງລະບົບນ້ຳລິນທີ່ບ້ານນາປັນ ແຂວງຊຽງຂວາງ ໂດຍມີເປົ້າໝາຍເພື່ອປັບປຸງ ແລະ ກະຍົກລະດັບຊີວິດການເປັນຢູ່ຂອງປະຊາຊົນໃຫ້ສາມາດເຂົ້າເຖິງແຫຼ່ງນ້ຳທີ່ສະອາດ ແລະ ກະຖືກສຸຂະອະນາໄມ. ໃນພິທີເຊັນສັນຍາ, ພະນະທ່ານ ໂຄອິຊູມິ ຊຶໂຕໂມະ ເອກອັກຄະລັດຖະທູດຂອງຍີ່ປຸ່ນປະຈຳ ສປປ ລາວ ໄດ້ເຊັນເອກະສານແລກປ່ຽນ ແລະ ກະຮ່ວມກັບຜູ້ຕາງໜ້າຈາກຂະແໜງການທີ່ຮັບເອົາການຊ່ວຍເຫຼືອຈາກທ້ອງຖິ່ນ, ໂດຍມີພະນະທ່ານ ພູວົງ ອຸ່ນຄຳແສນ ເລຂາພັກແຂວງຊຽງຂວາງ ໃຫ້ກຽດເປັນສັກຂີພິຍານ. ໃນພິທີດັ່ງກ່າວ, ທ່ານທູດ ໂຄອິຊູມິ ໄດ້ກ່າວວ່າ ໃນປະເທດລາວ, ອັດຕາສ່ວນຄົວເຮືອນທີ່ສາມາດເຂົ້າເຖິງນ້ຳສະອາດ ແລະ ປອດໄພແມ່ນເພີ່ມຂຶ້ນເລື້ອຍໆໃນທຸກໆປີ ແລະ ປັດຈຸບັນກໍບັນລຸເຖິງ 90% ແລ້ວ, ແຕ່ເຖິງຢ່າງໃດກໍຕາມ, ກໍຍັງມີບາງພື້ນທີ່ໃນເຂດຫ່າງໄກສອກຫຼີກທີ່ຍັງມີຄວາມຕ້ອງການ ແລະ ກໍມີການປັບປຸງ ເຊັ່ນ ບ້ານນາປັນແຫ່ງນີ້. ຂ້າພະເຈົ້າຫວັງເປັນຢ່າງຍິ່ງວ່າການກໍ່ສ້າງໂຄງການຈະສຳເລັດຈົບລົງໂດຍໄວ ດ້ວຍການຮ່ວມແຮງຮ່ວມໃຈຂອງປະຊາຊົນໃນເຂດດັ່ງກ່າວ ແລະ ນຳໄປສູ່ການປັບປຸງຄຸນນະພາບການດຳລົງຊີວິດ ແລະ ກະສຸຂະອະນາໄມຂອງຊຸມຊົນດ້ວຍ. ໂຄງການຊ່ວຍເຫຼືອລ້າຂັ້ນຮາກຖານ ຫຼືວ່າ GGP ແມ່ນການສະໜອງທຶນທີ່ຈຳເປັນໃຫ້ແກ່ໂຄງການຂະໜາດນ້ອຍ ທີ່ໃຫ້ຜົນປະໂຫຍດໂດຍກົງແກ່ປະຊາຊົນໃນທ້ອງຖິ່ນ, ໂດຍມີເປົ້າໝາຍແນໃສ່ໃນການປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງປະເທດທີ່ກຳລັງພັດທະນາ, ເຊິ່ງລວມມີປະເທດລາວຢູ່ນຳ. ລັດຖະບານຍີ່ປຸ່ນໄດ້ໃຫ້ການສະໜັບສະໜູນແຂວງຊຽງຂວາງລວມເປັນມູນຄ່າຫຼາຍກວ່າ 2,900,000 ໂດລາສະຫະລັດ ໃນຂະແໜງການສຶກສາລະບົບນ້ຳລິນ ແລະ ຂະແໜງສາທາລະນະສຸກ. ປະເທດຍີ່ປຸ່ນໃນນາມເປັນສ່ວນໜຶ່ງຂອງຄວາມມຸ່ງໝັ້ນໃນການແກ້ໄຂຄວາມແຕກໂຕນທາງດ້ານເສດຖະກິດ ແລະ ກະສັງຄົມໃນພາກພື້ນ ຈະສືບຕໍ່ໃຫ້ການສະໜັບສະໜູນປະເທດລາວໃນການປັບປຸງພື້ນຖານຊີວິດການເປັນຢູ່ຂັ້ນຮາກຖານຂອງປະຊາຊົນ ເພື່ອຮັບປະກັນວ່າຈະບໍ່ໃຫ້ມີໃຜຖືກຖິ້ມໄວ້ຂ້າງຫຼັງນັ້ນເອງເນາະ. ນັ້ນກໍຄືເລື່ອງຂອງການຊ່ວຍເຫຼືອຈາກຕ່າງປະເທດທີ່ເປັນປະໂຫຍດສຳລັບບ້ານເຮົາ, ໂດຍສະເພາະເລື່ອງຂອງການສ້າງໂຄງລ່າງພື້ນຖານ ກໍຄືເລື່ອງຂອງການເຂົ້າເຖິງນ້ຳສະອາດ ທີ່ປະຊາຊົນຫ່າງໄກສອກຫຼີກນີ້ຍັງຍາກເນາະ ສຳລັບເລື່ອງຂອງນ້ຳສະອາດ. ແຕ່ວ່າໃນເຂດຕົວເມືອງກໍຖືວ່າຄ່ອນຂ້າງສະດວກສະບາຍ, ແຕ່ຫຼາຍບ່ອນ ໂດຍສະເພາະໃນເຂດພາກເໜືອ ຍິ່ງມີຄວາມຫຍຸ້ງຍາກໃນເລື່ອງຂອງການເຂົ້າເຖິງນ້ຳສະອາດເນາະ. ບັດນີ້ເຮົາຂໍຝາກສຳລັບທ່ານໃດມີແຜນຈະເດີນທາງເຂົ້າມາທ່ອງທ່ຽວ ສປປ ລາວ ໃນຊ່ວງນີ້ຖືວ່າກຳລັງດີ ເພາະວ່າແຫຼ່ງທ່ອງທ່ຽວກຳລັງກັບມາຄຶກຄັກ, ນັກທ່ອງທ່ຽວກຳລັງເຂົ້າມາຫຼາຍ. ແຕ່ວ່າຢ່າລືມເນາະ ສຶກສາຂໍ້ມູນກ່ອນທີ່ຈະເຂົ້າມາ ເພື່ອປ້ອງກັນເລື່ອງຂອງມິດສາຊີບທີ່ຈະເອົາປຽບທ່ານ ຫາກທ່ານມີຂໍ້ມູນບໍ່ພຽງພໍ. ທ່ານສາມາດເຂົ້າໄປຫາຂໍ້ມູນທຸກຢ່າງໄດ້ທີ່ເວັບໄຊ migura.com ເຊິ່ງເປັນເວັບໄຊສະໜອງຂໍ້ມູນການທ່ອງທ່ຽວລາວແບບຟຣີ. ຂໍ້ມູນທີ່ທ່ານຈະໄດ້ມີຂໍ້ມູນສະຖານທີ່ທ່ອງທ່ຽວໃໝ່ໆໃນລາວ, ຂໍ້ມູນຮ້ານອາຫານຕ່າງໆ, ຂໍ້ມູນສະຖານທີ່ບ້ານພັກໂຮງແຮມ, ຂໍ້ມູນການເຊົ່າລົດ ຫຼືວ່າລົດພາທ່ຽວ, ຂໍ້ມູນພະນັກງານນຳທ່ຽວ ຫຼືວ່າບໍລິສັດທ່ອງທ່ຽວ. ສຳລັບການລົງທະບຽນຈະມີສາມຮູບແບບ: ລົງທະບຽນດ້ວຍເບີໂທລະສັບ, ລົງທະບຽນດ້ວຍອີເມວ, ລົງທະບຽນດ້ວຍເຟສບຸກ. ທ່ານທີ່ຍັງສະໝັກບໍ່ເປັນ ກົດລິງເຂົ້າເບິ່ງຄລິບຢູ່ໃນຄອມເມັນຂອງເຮົາໄດ້ເລີຍ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.